ການສອບເສັງນັກຮຽນເກັ່ງລະດັບຊາດ. ເອົາເນາະ ພາສາລາວໜຶ່ງຄະດີແມ່ນນາງ ພຸດທິດາ ວົງສາລີເນາະ ທິດາ ວົງສາລີ. ເຈົ້າ ສຳລັບລາງວັນຊົມເຊີຍວິຊາພາສາລາວວັນນະຄະດີ ໄດ້ແກ່ນາງ ພຸດທິດາ ວົງສາລີ. ຫຼວງພະບາງເນາະ ແຂວງຫຼວງພະບາງນັ້ນເອງ. ເຈົ້າ ສຳລັບຊັ້ນ ມ.4 ວິຊາພາສາລາວວັນນະຄະດີ ອັນດັບ ລາງວັນຊົມເຊີຍ ໄດ້ແກ່ນາງ ພຸດທິດາ ວົງສາລີ. ວິຊາຄະນິດສາດ ຊັ້ນ ມ.4 ບໍ່ມີເນາະ. ມັນບໍ່ເປັນສອງຊ່ອງ. ລາງວັນຊົມເຊີຍວິຊາຟີຊິກສາດ ຊັ້ນ ມ.ຕົ້ນ ຫຼືວ່າໂທຫາກູແລ້ວກູຊິ ໄດ້ແກ່ແຂວງເຊກອງ. ມັນຈະເປັນສອງ. ທ້າວຍ້ອຍສະຫວັນ ທີ່ດີທີ່ສຸດເນາະ ເຊີນຂຶ້ນມາເນາະ ຂຶ້ນມາຕາມລຳດັບເນາະ ທ້າວຍ້ອຍສະຫວັນ ສີມຸງຄຸນ. ເຈົ້າ ໃນຕອນນີ້ແມ່ນຊ່ວງປະກາດຜົນແລ້ວເດີ ດຽວພວກເຮົາຂໍຕິດຕາມກ່ຽວກັບຜູ້ທີ່ວ່າໄດ້ຮັບລາງວັນໃນຕອນນີ້. ສຳລັບວິຊາເຄມີນີ້ຖືວ່າມີຫຼາຍນ້ອງເນາະ ມີທັງໝົດຫ້ານ້ອງເນາະ ຫ້ານ້ອງເນາະ. ຜູ້ທີໜຶ່ງແມ່ນໄດ້ແກ່ແຂວງຫົວພັນ ທ້າວລືທໍ້ ທໍນິ່ງເນາະ ການເປັນປະກາດຕໍ່ລາງວັນຊົມເຊີຍ. ຜູ້ທີສອງໄດ້ແກ່ແຂວງອຸດົມໄຊ ທ້າວວິກ ມ່ວງຮຽນເນາະ ແລະ ຜູ້ທີສາມໄດ້ແກ່ແຂວງ ຊົມເຊີຍຫຼາຍ ສະຫວັນນະເຂດ. ດຽວພວກເຮົາກໍຕິດຕາມກ່ຽວກັບການປະກາດຜົນຜູ້ທີ່ວ່າໄດ້ລາງວັນຊົມເຊີຍກ່ອນ. ລາງວັນຊົມເຊີຍສຳລັບວິຊາເຄມີສາດ ມ.ຕົ້ນ ໄດ້ແກ່ແຂວງໄຊສົມບູນ ທ້າວວິວຈັກ. ລາງວັນຊົມເຊີຍຜູ້ສຸດທ້າຍ ຜູ້ທີຫ້າ ໃນວິຊາເຄມີສາດເນາະ ໄດ້ແກ່ແຂວງຫຼວງນ້ຳທາ. ເຈົ້າ ໄດ້ຊົມເຊີຍ. ລາງວັນຊົມເຊີຍຊັ້ນມັດທະຍົມຕອນປາຍ ວິຊາພາສາລາວວັນນະຄະດີ ໄດ້ແກ່ແຂວງໄຊຍະບູລີ ທ້າວວັນນາ ນ້ອຍນິຍົມສິນ. ລາງວັນຊົມເຊີຍຜູ້ທີສອງເນາະ ສຳລັບວິຊາພາສາລາວວັນນະຄະດີ ໄດ້ແກ່ແຂວງອຸດົມໄຊ ນາງກູ້ ຊາວມຸງຄຸນເນາະ ຊຶ່ງນາງກູ້ນີ້ໃນປີສົກຮຽນ 2014-15 ຜູ້ກ່ຽວໄດ້ເຄີຍເປັນນັກ ໄດ້ເຄີຍມາເຂົ້າແຂ່ງຂັນລະດັບຊາດໃນຊັ້ນ ມ.4 ເນາະ ໄດ້ອັນດັບ 12. ເຈົ້າ ນີ້ແມ່ນການປະກາດຜົນສຳລັບລາງວັນຊົມເຊີຍຂອງການສອບເສັງແຕ່ລະວິຊາ ທັງຊັ້ນ ມ.ຕົ້ນ ແລະ ຊັ້ນ ມ.ປາຍ. ຜູ້ທີສາມ ລາງວັນຊົມເຊີຍວິຊາພາສາລາວວັນນະຄະດີ ໄດ້ແກ່ ນາງວໍລະດາ ຈະເລີນສິນ ຈາກແຂວງຫຼວງພະບາງເນາະ. ລາງວັນຊົມເຊີຍວິຊາພາສາລາວວັນນະຄະດີ ຊັ້ນ ມ.7 ເນາະ ຜູ້ທີສີ່ ໄດ້ແກ່ນາງປາລິນາ ໄຊຍະລາດ ມາຈາກແຂວງສາລະວັນ. ລາງວັນຊົມເຊີຍວິຊາພາສາລາວວັນນະຄະດີ ຊັ້ນ ມ.7 ນາງຕຸລີ ໄຊຍະສົມທອງ ຈາກແຂວງຫົວພັນ. ລາງວັນຊົມເຊີຍວິຊາພາສາລາວວັນນະຄະດີ ຊັ້ນ ມ.7 ທ້າວບຸນລ້ອມ ເຫຼືອຄຳ ເສືອດຳເນາະ ມາຈາກແຂວງຊຽງຂວາງ. ລາງວັນຊົມເຊີຍຜູ້ສຸດທ້າຍ ໄປລະເດີ ແຂວງຊຽງຂວາງມື້ກີ້ ຊັ້ນ ມ.7 ໄດ້ແກ່ນາງຈອຍ ອັກຄະລະຄຳໃບ ແຂວງເຊກອງ. ສ່ວນນາງຈອຍນີ້ກໍເປັນຜູ້ໜຶ່ງເນາະ ທີ່ເຄີຍເຂົ້າຮ່ວມການແຂ່ງຂັນໃນຊັ້ນ ມ.4 ແຕ່ວ່າມາ 4 ປີຫຼັງນັ້ນ ກ່ຽວໄດ້ອັນດັບທີ 17 ເນາະ ເກືອບສຸດທ້າຍເລີຍ ໄດ້ມາຊຸດນີ້ ຖືວ່າໄດ້ລາງວັນຊົມເຊີຍເນາະ. ບັດນີ້ລາງວັນຊົມເຊີຍວິຊາຄະນິດສາດ ຊັ້ນ ມ.ປາຍ ມີສອງຄົນເນາະ ຜູ້ທີໜຶ່ງ ທ້າວກົງໝິງ ເຊັງຈົງຊາວຊົງ ຈາກແຂວງຫົວພັນ. ເຊິ່ງທາງງານຜູ້ກ່ຽວກໍເຄີຍເປັນນັກແຂ່ງຂັນ ເຈົ້າ ແລະ ນີ້ກໍແມ່ນໂສມໜ້າຂອງນັກຮຽນເກັ່ງຜູ້ທີ່ໄດ້ຮັບລາງວັນຊົມເຊີຍຂອງແຕ່ລະສາຍວິຊາ. ແລະ ຜູ້ທີສອງ ໄດ້ແກ່ນາງແກ້ວມະນີ ມິດປະສົງ ຈາກແຂວງຈຳປາສັກ. ລາງວັນຊົມເຊີຍວິຊາຟີຊິກສາດ ໄດ້ແກ່ ທ້າວ ເຢຢາ ຈາກແຂວງໄຊຍະບູລີ. ລາງວັນຊົມເຊີຍວິຊາເຄມີສາດ ຊັ້ນມັດທະຍົມຕອນປາຍ ມີຫຼາຍສົມຄວນເນາະ ມີຫົກນ້ອງເນາະ. ຜູ້ທີໜຶ່ງໄດ້ແກ່ທ້າວ ຈາກຸງ ຫົວປາລີ ຈາກແຂວງຊຽງຂວາງ. ລາງວັນຊົມເຊີຍທີສອງ ວິຊາເຄມີສາດ ມ.7 ໄດ້ແກ່ທ້າວ ກັນຍາ ຢ່າງຈົວລົງ ຈາກແຂວງອຸດົມໄຊ. ລາງວັນຊົມເຊີຍວິຊາຟີຊິກສາດ ຊັ້ນ ມ.ປາຍ ທ້າວ ບຸນທາຍາດ ໄຊລອງ ຊົວເພຍ ຈາກແຂວງໄຊສົມບູນເນາະ. ລາງວັນຊົມເຊີຍວິຊາເຄມີສາດ ຊັ້ນ ມ.ປາຍ ທ້າວ ລູ ຊົວລີ ຈາກແຂວງໄຊຍະບູລີ. ລາງວັນຊົມເຊີຍວິຊາເຄມີສາດ ຊັ້ນ ມ.ປາຍ ທ້າວ ເຊີທໍ ຈາກແຂວງວຽງຈັນ ແຂວງວຽງຈັນເນາະ. ລາງວັນຊົມເຊີຍຜູ້ສຸດທ້າຍ ວິຊາເຄມີສາດ ໄດ້ແກ່ທ້າວ ສຸກິດ ທໍ ຈາກແຂວງຫົວພັນເນາະ ມາຈາກໂຮງຮຽນຊົນເຜົ່າວຽງໄຊ ແຂວງຫົວພັນເນາະ. ນັກຮຽນທັງໝົດເປັນນັກຮຽນທີ່ໄດ້ລາງວັນຊົມເຊີຍທັງໝົດ 23. ເຈົ້າ, ສຳລັບໂຕນີ້ແມ່ນສຳລັບຜູ້ທີ່ໄດ້ຮັບລາງວັນຊົມເຊີຍ ມີຈຳນວນນັກຮຽນທັງໝົດ 23 ນ້ອງ. ຊ່າງເປັນກຽດເນາະ ໃນການມອບລາງວັນທີ່ນີ້ ຂໍຮຽນເຊີນທ່ານປະລິນຍາເອກ ກ້າ ສະຫງົບສຸກ ຫົວໜ້າກົມເນາະ ການສຶກສາເນາະ ຮຽນຂອງເຊີນເນາະ. ພາຍຫຼັງທີ່ມອບຮັບລາງວັນຊົມເຊີຍແລ້ວ ຈະແມ່ນການປະກາດຜົນລາງວັນທີສາມ. ມີສາມ ມອບສຳລັບລາງວັນຊົມເຊີຍເນາະ ກໍຄືກັນເນາະ ນອກຈາກເບື້ອງລັດເຮົາໃຫ້ແລ້ວ ເບື້ອງບໍລິສັດເບຍລາວກໍຍັງໃຫ້ຕື່ມອີກເນາະ ຕື່ມອີກເນາະ. ແມ່ນແລ້ວ ສຳລັບນີ້ແມ່ນລາງວັນຊົມເຊີຍ. ຈະໄດ້ຄື 500,000 ເນາະ ລາງວັນ ລາງວັນໃບຮັບຮອງ. ສຳລັບວິຊາພາສາລາວວັນນະຄະດີ ແຂວງຫຼວງພະບາງ ສອງນ້ອງແມ່ນໄດ້ຮັບລາງວັນຊົມເຊີຍທັງໝົດ. ເຈົ້າ, ສຳລັບລາງວັນຊົມເຊີຍແມ່ນນັກສຶກສາ ແມ່ນນັກຮຽນຜູ້ທີ່ໄດ້ຄະແນນຕັ້ງແຕ່ 5 ຂຶ້ນໄປ ແຕ່ຄະແນນຍັງບໍ່ເຖິງຄາດໝາຍທີ່ຈະຢູ່ໃນອັນດັບໜຶ່ງ ສອງ ສາມ ຫຼືວ່າບໍ່ເຖິງເຈັດຂຶ້ນເມືອນັ້ນເອງ. ໃຫ້ແຂກນະ ປ່ຽນກັບ ແຂກຫຼາຍນະ ປ່ຽນກັນກັບໝູ່ 200 ແລ້ວ. ເຮົາກໍໄປວາງປ້າຍໃຫ້ມັນເລີຍ ແບ່ງກັນເລີຍ ປ້າຍຂາວໄວ້ ແລ້ວມັນກໍໄປເລີຍ ເວລາມັນເຊັນແລ້ວອາຈານເຊັນບໍ່ໄດ້ ມັນກໍຄືກັບປ້າຍໄດ້ເທົ່ານັ້ນ ເວລາທີ່ເຮົາ ຍັງບໍ່ທັນປະກາດເທື່ອເດີ ສຳລັບທີໜຶ່ງ ສອງ ສາມ ຕອນນີ້ແມ່ນປະກາດລາງວັນຊົມເຊີຍຢູ່. ສຳລັບປີນີ້ ວິຊາຄະນິດສາດ ແລະ ວິຊາເຄມີສາດ ຊັ້ນ ມ.7 ແມ່ນໄດ້ຄະແນນ 9 ຈຸດປາຍ. ແລະນີ້ຄືໂສມໜ້າຂອງນັກຮຽນທີ່ໄດ້ຮັບລາງວັນຊົມເຊີຍ ເຊິ່ງເປັນຈຳນວນນັກຮຽນທີ່ຫຼາຍພໍສົມຄວນ ມີທັງໝົດ 23 ຄົນ. ນ້ອງແຂ່ງຂັນຮອບຫ້າເນາະ ກັບຖອຍມາເນາະ ຖອຍມາ ຖອຍຫຼັງອີກ ເພື່ອຮັບລາງວັນຕື່ມອີກເນາະ. ມັນໄດ້ເທົ່ານີ້ໄດ້ເນາະ ໄດ້ຕື່ມອີກເນາະ. ໂອເຄ ໄປແລ້ວເນາະ. ເຊີນເນາະ ຈາກທາງບໍລິສັດເບຍລາວ ມອບລາງວັນຕື່ມອີກໃຫ້ຜູ້ລະ 500,000 ກີບເນາະ. ຂໍເຊີນ ຢູ່ນຳວິດີໂອກໍໄດ້ ເພາະຄຸນນະພາບມັນ ລາວບອກວ່າຖ່າຍ ສຳລັບລາງວັນຊົມເຊີຍແມ່ນຈະໄດ້ຮັບເງິນລາງວັນຈາກກະຊວງສຶກສາທິການ ແລະ ກິລາ ຈຳນວນ 500,000 ກີບ ແລະ ໄດ້ຮັບລາງວັນເພີ່ມພິເສດຈາກບໍລິສັດເບຍລາວ ຈຳນວນ 500,000 ກີບ ລວມທັງໝົດເປັນ 1 ລ້ານກີບ.